ກະສະບາຍດີເຈົ້າ ສະຫວັດດີນະຄະ. ສະຫວັດດີທຸກທ່ານ. ຫ້ອງນ້ຳກໍເຂົ້າໄດ້ແລ້ວເດີຈ້າ ເຂົ້າໄດ້ແລ້ວ. ມື້ອື່ນຊິເຄຍກ່ອນ ມື້ເຊົ້າຊິເຄຍ ຄົງທຳຄວາມສະອາດກ່ອນ. ເຂົ້າໄດ້ແລ້ວ ເຂົ້າມາຮ້ອນວຸບ ໂອ້ຍ ຮ້ອນ ຮ້ອນ. ເຂົາເຈົ້າເຮັດໝໍ້ຫຍັງຂຶ້ນ ເອົາແທັງຂຶ້ນພ້ອມ ຊິໄດ້ຫາແທັງນ້ຳມາໃສ່ ບາດມາຕັ້ງໄວ້ຂ້າງບົນ ແຕ່ບໍ່ໄດ້ແອ້ມ ບໍ່ໄດ້ມຸງດອກ. ຕັ້ງໂຄໂລໄວ້ນັ້ນແຫຼະ ຊ່າງວ່າ ຕໍ່ໃຫ້ເທີແອ້ມ ເທີກໍ ມັນກໍບໍ່ບັງພໍປານໃດ ແລ້ວມັນກໍຮ້ອນຄືເກົ່ານັ້ນແຫຼະ ຊ່າງວ່າ ກໍເລີຍຊິຕັ້ງໄວ້ກໍຕັ້ງ. ແຕ່ມັນໃກ້ກັບຕົ້ນກຸ້ງພີ່ນ້ອງ ເອົາຕົ້ນກຸ້ງອອກບໍ່? ຮື ຮານອອກ ຮານງ່າ ຮານກິ່ງມັນອອກບໍ່? ທີ່ຈິງມັນກໍເນີງໄປທາງພຸ້ນເດ້ພີ່ນ້ອງ ເນີງໄປທາງພຸ້ນ. ຊ່າງວ່າຄັນບໍ່ຢາກຕັດກໍບໍ່ເປັນຫຍັງ ມັນເນີງໄປທາງພຸ້ນຢູ່. ກໍຈັກໄດ້ ຄັນຍາມຟ້າຍາມຝົນຊິໂຊກຮ້າຍປານນັ້ນ. ມີ ກັບມາ ຟັກທອງນາງເລີ່ມລາມເຄືອເດ້ພີ່ນ້ອງ ເລີ່ມລາມເຄືອແລ້ວ. ມະລະກໍກໍຕິດແລ້ວນະ ຕິດແລ້ວ. ໝາກພິກຈິ້ມຈາກຄຸນແມ່ມາກໍຕິດແລ້ວ. ຕື່ນມາໄປນອນບ້ານບໍ່ແປັບ ຕື່ນມາພັດມີ FC ມີເອື້ອຍອ້າຍຊື້ເບຍມາໃຫ້ ໂອ້ຍ ຊື້ເບຍມາໃຫ້ກິນວ່າຊັ້ນ. ນາງບໍ່ໄດ້ກິນດອກພີ່ນ້ອງເອີຍ ພາກັນນັ່ງກິນນ້ຳອັດລົມກັບບໍ່ແປັບ ໄວ້ໃຫ້ໝູ່ກິນມື້ອື່ນ. ມື້ອື່ນເຮົາມີງານເນາະ. ແມ່ນ. ມື້ອື່ນຊິກິນຂະໜົມເສັ້ນກັນຢູ່ນີ້ແຫຼະ. ກ່ອນອື່ນຂອບຄຸນ ຂອບຄຸນຄຸນພີ່ນົນເດີ ລ້ຽງເຂົ້າປຸ້ນບ່າວອາກີ ແຕ່ເພິ່ນເມືອກ່ອນແລ້ວ. ມື້ຄືນນີ້ກໍເລີຍລ້ຽງສົ່ງ ໄປເອົາເບຍມາແກັດໜຶ່ງ ມາລ້ຽງສົ່ງ ເພິ່ນບໍ່ໄດ້ກິນໃນກັບເຂົ້າກໍໄດ້ ກິນເຄື່ອງດື່ມ. ມື້ອື່ນກໍຊິນີ້ແຫຼະ ມື້ເປັນມື້ບຸນພີ່ນ້ອງ. ມື້ນີ້ເຂົາຫໍ່ເຂົ້າຕົ້ມ ມື້ອື່ນນະມື້ບຸນ ບຸນອັນບັ້ງໄຟ ພຸ້ນ ທາງລົງໄປທາງພຸ້ນຫັ້ນລະ ບຸນບັ້ງໄຟ. ໂສກຕັງຕູນ ອັນນີ້ຄືບ້ານນາຫົວຄຳ ບ້ານນາງ ບ້ານນາຫົວຄຳ ບ້ານໂສກຕັງຕູນ ລົງໄປອີກນະກໍບ້ານນາຫອຍປັງ. ນີ້ຈ້າ ເຊັດຄົວກ່ອນ ເຊັດຄົວກ່ອນ ຫາໄມ້ມາເຮັດຄົວ. ຈັ່ງໃດຂອບຄຸນເດີຈ້າ ຂອບຄຸນອັນຄຸນພີ່ ຂອບຄຸນອັນເອື້ອຍ ອັນຄຸນພີ່ໄພສານເດີຈ້າ ທີ່ໃຫ້ຄ່າອັນຕົວະເຄື່ອງບິນນາງລົງມາຕອນຢູ່ວຽງເນາະ. ແລ້ວກະຂອບຄຸນໄປທາງເອື້ອຍລິຊາເດີ ເອື້ອຍລິຊາ ທາງເດນມາກເນາະຈ້າເນາະ ທີ່ຝາກເງິນມາໃຫ້ ນີ້ມາຊື້ໄມ້ມາໃສ່ຄົວ ເອື້ອຍລາວວ່າເນາະ. ດຽວມື້ອື່ນເພິ່ນຈະຊິໄປເອົາ ຊັ້ນໄປເອົາຮອດເງິນຊ້ຳ ໝ່ອງເອົາເງິນມັນກໍຍາກ ມັນບໍ່ມີເດ້. ໝ່ອງເອົາເງິນນະ ເງິນໄທ ບັນຊີໄທນີ້ເດ້ພີ່ນ້ອງ ຕ້ອງໄປເອົາຕາມຮ້ານແລກປ່ຽນອັດຕາ ຮ້ານແລກປ່ຽນອັດຕາເງິນ. ຊ່ວງສົງການມັນກໍເອົາບໍ່ໄດ້ເດ້ເອື້ອຍ. ນາງກໍວ່າຊິໄປຫາຊື້ໄມ້ ໄມ້ມາໄວ້ໃຫ້ຊ່າງເຂົາຍິງ ຢາກເຮັດໃຫ້ມັນແລ້ວນີ້ ເລື່ອງຂົວ ເລື່ອງສະພານລອຍນາງ. ລາວຝາກເງິນມາ 10,000 ວ່າເອົາໄວ້ນີ້ນຳ ແລ້ວກໍນັ້ນນີ້ນຳ ແລ້ວຂອບຄຸນໄປທາງເອື້ອຍອັນນະເດີ ເອື້ອຍແມ່ຢູ່ເມກາເນາະຈ້າເນາະ ທີ່ຍັງຮັກແພງວ່າອີ່ຫຍັງຊິເກີດຂຶ້ນກະຍັງຮັກນ້ອງຮັກນຸ່ງຄືເກົ່າ. ປ້າແປັບເພິ່ນກໍເອົາເປັດເອົາໄກ່ມາໃສ່ບຸນ ມາປີ້ງເປັດໄກ່ເຖົ້າເພິ່ນ. ເປັດມັນເຊົ້ານີ້ ເປັດຂາວເຊົ້າ ເປັດຂາວມື້ເຊົ້າ ກໍຊິພາກັນປີ້ງເປັດຢູ່ນີ້. ເອົາຫຍັງມາຕຳບໍ່ຊະ? ນັ້ນເດ້ ແນວຍ້ອມໃຈຄະມຶງ. ສຽງເຂົາຈົນຊິບໍ່ມີແລ້ວ ກິນລົງໄປນີ້ຈະບໍ່ມີສຽງແລ້ວ. ວ່າຊິປີ້ງໄກ່ເນາະ ຍ່າງຂາເປັດ. ປີ້ງເປັດ ມື້ຄືນມີເປັດເຫຼືອ ເທີບໍ່ເຂົ້າມາມື້ຄືນນີ້. ໄກ່ເປັດນະ ຂາໄມ້ເຊົ້ານີ້. ເອີ ຂາໄມ້ບໍ່? ແມ່ລາວໄປຟ້ອນ ແມ່ລາວໄປຟ້ອນບຸນບ້ານເດ້. ມື້ຄືນມານັ່ງກິນລ້ຽງສົ່ງເບົາກີ້ ເຂົາໄປຮັບຟ້ອນບຸນບ້ານເຮົາເດ້ ມື້ອື່ນ ເຂົາຊິມີຟ້ອນເດ້ ຟ້ອນມາແຕ່ເຮືອນອີກຸ້ງ. ເອົາຟ້ອນຕະນາປັງອອກມາພີ້ເນາະ. ເອີ ແຫ່ບັ້ງໄຟຟ້ອນອອກມາ ແລ້ວເຂົາພາກັນໄປຮັບຟ້ອນເດ້. ອໍ ເຂົາຊິແຫ່ແຕ່ພຸ້ນອອກມາເນາະ ຄືວ່າເນາະ. ເຂົາຊິແຫ່ແຕ່ບ່ອນພຸ້ນ ເຂົາກໍເລີຍພາກັນໄປຮັບຟ້ອນ ກໍເຂົາຊິຟ້ອນອີກບໍ່? ເຂົາຊິຮັດອີກບໍ່? ເຕີບ ບໍ່ຮັດດອກ ມື້ນີ້ ເອົາ ຝົນຕົກເຂົາບໍ່ໄດ້ຮັດ. ເຕີບໜຶ່ງແລ້ວເນາະ ຍ່າງອອກມາແຕ່ພຸ້ນ. ໂອ້ຍ ໂອ້ຍ ແຕ່ວ່າມັນໃກ້ບໍ່ພຸ້ນ. ອໍ ຍ່າງຕັ້ງແຕ່ ກະຊູຊີເລີຍກັບເຮົາແຕ່ນີ້ລົງເຖິງຕູນ ນະ ຄວາມໄກນະ. ເຮົາວ່າກົວໂພດຈັກ ກົວ ກົວ ທາງຜູ້ກົວ ກົວ ຍ່າງຕົວນີ້ໄປສົ່ງຕູນນີ້ກໍຮອດ. ຄືປີແລກນີ້ພາກັນຍ່າງກັນ ລົດມັນຫຼາຍເນາະ ຍ່າງໄປເອົາບຸນ. ຍ່າງກໍປະມານຊົ່ວໂມງ ຊົ່ວໂມງກວ່ານະ. ຟ້ອນໄປນຳນີ້ບໍ່ຮອດງ່າຍດອກ ພີ່ນ້ອງ. ສາວວຽງຈັນ ສາວວຽງຈັນ ເອີ ສາວສະຫວັນ ສາວສະຫວັນສີຄົມ ບ່າວວຽງຈັນສີຄົມ. ເດ້ນະ ເອົາ ຕື່ນມາພັດມີເບຍແລ້ວ ຕື່ນມາ FC ພັດເອົາເບຍມາຍ້ອມໃຈຫຍັງເນາະ ບໍ່ໄດ້ກິນຈ້າ. ນີ້ รักตัวเองให้มากมาก กินไปเพื่ออะไรจ๊ะ ของมึนเมา FC ເຂົາຝາກເພງມາໃຫ້ ຊິຟັງຢູ່ບໍ່? ເພງອະໄລ? ເອົາ ຈາກສາວສະຫວັນ ບ່າວວຽງຈັນ ຊິຮ້ອງເພງໃຫ້. ຊິຟັງຢູ່ບໍ່ເພງໃໝ່? ມີເພງໃໝ່ຢູ່ເດ້ພີ່ນ້ອງເອີຍ ບອຍ ເນາະ ປົກກະຕິ ເລື່ອງບໍ່ມີເຫດຜົນ ເລື່ອງຜູ້ບ່າວ ມີເຫດຕ້ອງມີຜົນ. ຜ້າເດີນຫຍາບໆ ພີ່ນ້ອງເອີຍ ດອກໄມ້ນາງກຳລັງບານສະພຣັ່ງນະຈ້າ ນະຈ້າ. ເກືອກໍບໍ່ກິນ ເຈົ້າບໍ່ມາເກືອກໍບໍ່ກິນ. ປາກໍຕອມໃຈບໍ່? ປາກໍຕອມໃຈ ເກືອບໍ່ກິນ. ໂອ້ ປາກໍນ້ອຍໃຈ. ຫວ່ານລົງໄປກໍເຊີຍຢູ່. ບ້ານອື່ນຊິແຮງເດ້ ບັດເຮົາບໍ່ມີຝົນ. ເອົາ ທາງອື່ນແຮງບໍ່? ແຮງ ແຮງ ບ້ານເຮົາມັນ ບ້ານເຮົາກໍນັ້ນນີ້ແລ້ວ ຍາມອັນນັ້ນກໍກວ່າໝູ່ ໄຟດັບກໍກວ່າໝູ່. ບຸນບ້ານຈະເອົາຊີ້ນນຳມາລະ ມື້ອື່ນນີ້ລະ ຊິກິນມື້ອື່ນນີ້ ຊີ້ນນະ ຜູ້ຂ້າມື້ອື່ນບໍ່? ກິນເຂົ້າປຸ້ນມື້ອື່ນນີ້ ຊິເຮັດເຂົ້າປຸ້ນບໍ່? ມາເຮັດເຂົ້າປຸ້ນບອກອີດອຍເດີ. ເຮັດໄວແທ້ ຈະສະຫຼຸບມື້ນີ້ກິນຫຍັງ? ກິນລ້ຽງຊື່ໆ ຫຼືກິນບຸນບ້ານ? ກິນທັງບຸນ ທັງບຸນບ້ານ ທັງລ້ຽງ. ບຸນນະວັນທີ 18 19 20 ເນາະ ຄືກິນແຕ່ໄວແທ້ ວັນທີ 17 ມື້ອື່ນ 17 ເນາະ. ມື້ນີ້ 17 ມື້ອື່ນ 18 ເອີ ຖືກແລ້ວ ຖືກແລ້ວ ມື້ອື່ນກໍຖືກ ເອີ ກໍຖືກແລ້ວ ມື້ແລກບໍ່ມີຫຍັງເນາະ ໝໍລຳເລື່ອງເຂົາມາແລ້ວບໍ່? ມາແລ້ວໃດ ພວກແມ່ຄ້າຍັງໄປແລ້ວ. ໂອ້ຍ ມື້ອື່ນພີ່ນ້ອງຊິພາພີ່ນ້ອງລົງໄປເລາະງານເດີຈ້າຊະ. ລົງໄປເລາະງານ ບອກອີດອຍເອົາມາເຮັດເຂົ້າປຸ້ນເດີ ພີ່ນົນລາວບອກໃຫ້ດອຍເອົາມາເຮັດເຂົ້າປຸ້ນ. ເຮັດຢູ່ນີ້ບໍ່? ເອີ ເຮັດຢູ່ນີ້ກິນຢູ່ນີ້ ແລ້ວກໍແບ່ງໄປ ໃຜຢາກໄດ້. ຊິສັ່ງໄກ່ກ່ອນ ຊິໂທຫາໄກ່ກ່ອນ. ເຈົ້າຂົ້ວໃຫ້ໂລດ ຖ້າຈະເດ້ມັນລະ ມີດຢູ່ຫັ້ນລະ ບໍ່ຍາກດອກ. ດຽວຊິມາເອົາຕິບເຂົ້າ ສຸກແລ້ວແຫຼະ. ແລ້ວ ມາເດີແລ້ວ ປີ້ງເປັດ ກິນແລ້ວຮູ້ຈັກຮູ້ສຶກເຈັບຫົວຈັ່ງ. ກິນພໍຈົບຄລິບນີ້ນະ. ກິນມາເລີຍຄັບ. ໂອ້ຍ ມາ ມາ ພີ່ນ້ອງ ກິນເຂົ້າ ໄດ້ເວລາ ມາ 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 ສັນເຂົ້າແລງ. ເຖິງເວລາສັນເຂົ້າແລງແລ້ວ ມື້ນີ້ນະ. ປີ້ງເປັດ ສະບາຍດີພີ່ນ້ອງ ສະຫວັດດີ. ປີ້ງເປັດ ເຮົາໄດ້ເກືອບ ເຈົ້າກິນເປັດບໍ່ໄດ້ບໍ່? ສະບາຍ ຕາຄືຢູ່ແຮງແທ້ ບໍ່ ມຶງພາກູນອນເນາະ ເບິດມື້ເວີຍ. ກູກໍ ກູຮູ້ສຶກວ່າກູຕື່ນຂຶ້ນມານະ ສອງເທື່ອ ສາມເທື່ອ ດຽວມາມຶງຍັງນອນໂກ້ໆ ຂ້າງໆ ເລີຍ ນອນໃນເປ ຫຼັບຕໍ່ອີກ ຕື່ນມາມຶງຍັງນອນ ບັກໄອ້ກູນອນ ຄິດໃນໃຈ ເອີ ມຶງນອນ ກູກໍນອນຄືກັນວະ. ແຂ່ງກັນບໍ່? ຕິດຄຳມັບແນ່ ເມື່ອຍເພຍເດ້. ພາກັນນອນແຂ່ງກັນ. ເອົາ ພີ່ນ້ອງ ກິນເຂົ້າ ເອົາມາ ມາ ປີ້ງເປັດ. ມື້ກໍເຊັກເຂົ້າປຸ້ນກິນກັນຢູ່ນີ້ແຫຼະພີ່ນ້ອງ. ໃຫ້ສາວລອຍມາເຮັດ ພີ່ນາຍບອກ ພີ່ອັນນັ້ນບອກໃຫ້ສາວລອຍມາເຮັດນ້ຳເຂົ້າປຸ້ນ ຊິສັ່ງເປັດໄວ້ກ່ອນ ຊິເອົາເຂົ້າປຸ້ນ ສັ່ງໄກ່ ສັ່ງໄກ່ໄວ້ກ່ອນ ໄປສັ່ງເປັດມາເຮັດນ້ຳເຂົ້າປຸ້ນ. ຝົນກໍເລີ່ມກຶ້ມກ້ຳກາຍແລ້ວພີ່ນ້ອງ. ຕື່ນມາບັດມືຕາໄປເຮັດຫຸ່ງ ມັນບັງຕາກູ ໄປລະລາຍມັນອອກ ມັນລຳບາກໃຈຊື່ ກູນູນລູກກຸກ. ຢ່າວ່າ ວ່າໂດນກຳປັ້ນບໍ່? ກູນູນລູກກຸກ. ຕ້ອງລະລາຍອອກໜ້ອຍໜຶ່ງ ບໍ່ໄດ້ບໍ່? ບໍ່ໄດ້ ຖ້າຄິດອອກຄືອອກເບິດເລີຍເຂົາ. ແລ້ວກໍຊິສວຍແບບຜີໆນີ້ ອົດເອົາ. ຄັນມັນລຽບມັນບໍ່ວ່າເດ້ ອັນວ່າຄັນແບບວ່າສີດມາແລ້ວມັນກໍລຽບ ມັນກໍຊິ ແຕ່ຂອງພວກຜູ້ຍິງເດ້ ສີດມາແລ້ວມັນກໍຊິລຽບເລີຍ. ອັນນີ້ອີ່ຫຍັງກໍຜິດເວີຍ ກິນຫຍັງກໍຜິດ. ບໍ່ເຂົ້າຜິວ ໜ້າ ບໍ່ເຫັນແມ່ໝົກປາແດກເລີຍ ກູບັດແຊບຢ່າງຄັກ ກິນແຕ່ໝົກປາແດກ. ແຕ່ລາວວ່າຜິດປາແດກນີ້ບໍ່ຈັກ. ມັນຂຶ້ນຂ້າງນີ້ກໍຂຶ້ນ. ຊິສະແດງ ຂ້າງນີ້ຕະກີ້ ບໍ່ ກໍເປັນກັບເຈົ້ານອນເດ້ ນອນຫຼາຍ ນອນເວັນ. ນອກຕາຍແລ້ວເກີດໃໝ່. ເມື່ອມາແນມເບິ່ງມັນຍັງນອນກົນກະເກີດ ນອນຫັ້ນ. ຕົວອີແມວປຸກມັນຄ່ຳ ຊູບໍ່ລຸກບໍ່ລະວະ? ນອນແດດໆ ແນວນີ້ມັນບໍ່ໄດ້ຢາກລຸກເດີ. ບໍ່ ທຳອິດນະມັນແດດ ແຕ່ບັດນີ້ມັນຝົນມາເດ້ ມັນລະຄຶ້ມ ແລ້ວມັນຍົນ ລົມເຢັນວີໆເນາະ ມັນຫຼັບຄັກເລີຍ. ກໍຄືແດດ ນອນແລ້ວແດດອຳ ຮ້ອນໆ ອາກາດຮ້ອນໆ ໂອ້ຍ ເພຍກະເດາະເມື່ອຍ. ງານບໍ່ແປັບກໍເດີນທາງກັບແລ້ວພີ່ນ້ອງ ມື້ເຊົ້າ. ຈະຮອດແລ້ວ ໄປແລ້ວ ບໍ່ທັນຖາມຄັບວ່າຮອດໃສ. ທ່ານໄດ້ໂທຫາຢູ່ ເພິ່ນນັ່ງລົດ ຮອດກໍຊິເດິກເຕີບຢູ່ດອກ. ອື່ນຕິເນາະ. ປະມານຕີ 1 ຕີ 2 ເຂົາກໍຮອດແລ້ວ ເຂົານັ່ງລົດສ່ວນໂຕເຂົາເດ້ ເຂົາເອົາລົດຂຶ້ນມາເອງ. ນັ່ງລົງກຸງເທບພຸ້ນແຕ່ວ່າ ລົງໂຮງງານເຂົາເລີຍອະ ເຂົ້າໂຮງງານ. ບໍ່ຮອດໄວດອກ ເທດສະການ ລົດຕິດ. ແມ່ນ ລົດຕິດ. ທາງໄທແມ່ນເຂົາຍັງຫຼິ້ນຢູ່ບໍ່ເນາະມື້ນີ້? ວັນໄຫຼ. ເມືອງໄທກໍຍັງຫຼິ້ນຢູ່. ຄືເມົາເວີຍ ຄືເປັນຄົນນຳເວີຍ. ສົງການມານະ ເຮົາກໍຖືກນຳມື້ວານນີ້ ເຂົານັ້ນໄດ້ຫຼິ້ນຢູ່ໃນຄຸ້ມນະ. ປີນີ້ຫຼິ້ນບໍ່ໄດ້ເຕັມທີ່ເລີຍ ປີແລ້ວມັນບໍ່ຄົບກັນ. ຄົນເຮົາກໍຫາຍໄປນຳເນາະ. ເຂົາຫຼິ້ນພ້ອມກັນເບິດທຸກຄົນ ນັດກັນມ່ວນ. ມື້ນັ້ນມີແຕ່ຜູ້ບ່າວຜູ້ສາວຂຶ້ນໃໝ່ອະ ເຕັມຢູ່ເນາະ. ໄວລຸ້ນຂຶ້ນໃໝ່. ໄປແລ້ວ ບໍ່ໄດ້ເບິ່ງຄລິບ ບໍ່ໄດ້ຕວດຄລິບເລີຍ ເອົາ ກໍຄືເອົາລົງເລີຍ. ນອນ ພີ່ນ້ອງ ບໍ່ແປັບລັກຖ່າຍນາງຕອນນອນ ເພິ່ນຕື່ນກ່ອນ ເພິ່ນກໍໄປງົມຫາໂທລະສັບນາງ ແລ້ວກໍຈັບມາຖ່າຍ ນ້ອງນາງຍັງນອນ ຍັງບໍ່ຮູ້ເລື່ອງຢູ່. ຄ່ອຍຖ່າຍເອົາກັນບໍ່? ໃຜບອກເຈົ້າຂອງຊ່ອງຍັງນອນ ພັກສະໝອງເລີຍ ນອນ. ພັກສະໝອງ. ຄ່ຳຄືນພາກັນນັ່ງກິນເດີ ເຮົາແຮງແລ້ວລົງໄປນອນຊອຍຊິ້ນ 5 ໂມງເຊົ້າ ໄປແລ້ວກໍນອນໜ້ອຍດຽວ ເມຍກໍປຸກໃຫ້ຂຶ້ນມາເຮັດງານຂອງເຂົາອີກ. ໄປຊິ ງານ ງານດອງ ງານດອງ ຜົວເອື້ອຍນີ້ ເອື້ອຍກັນ ຮູ້ຈັກຢູ່ເອື້ອຍກັນ ເອື້ອຍການ ເອື້ອຍການບ້ານເມືອງຄູນນະ. ເອື້ອຍອີຫຍັງກໍ ເອື້ອຍອີຄອນ ເອື້ອຍອີຄອນ. ເອົາຜົວມັນນະຄຳ ເອົາອັນລູກຕາຈ່ອຍ ຫຼານ ຫຼານ ຫຼານແລ້ວບໍ່? ກໍມື້ງານດອງເຫັນກໍມາເນາະ ອອກມາ ແລ້ວກໍມາເອົາກັນມາຢູ່. ແລ້ວລາວກໍໄດ້ເມຍອາຍຸຫຼາຍກວ່າ. ລາວຈັກປີລະ? 50 ປາຍພຸ້ນ ປະມານ ເທົ່າໃດ 27 28 ເວົ້າ ຊິເວົ້ານະ ເອື້ອຍບໍ່ຄືນ້ອງ ນ້ອງ ເອື້ອຍໃຫຍ່ ເອີ ກໍມີສາມອ້າຍນ້ອງ ເຂົາ ປາດ ແຕ່ກູສະໄໝຢູ່ບ້ານ ກູເປັນສາວ ກູກໍໄປທ່ຽວ ມັນກໍພາກູໄປທ່ຽວ ອີຄອນນີ້ແຫຼະ. ພາໄປຫຼິ້ນສະຫວັນ. ອ້າຍ ຕະກີ້ຄັບ ຕະກີ້ມາ ຜົວມັນກັບເຂົາໄປເຮັດເປ ເອີ ຕະກີ້ຮູ້ຈັກເຂົາ ເຂົາໄປເຮັດເປຫຍັງ ແລ້ວກໍພາກັນໄປຫຼິ້ນນຳກັນ. ເພາະວ່າອີຄອນມັນກໍລຸ້ນ ອີຄອນມັນກໍ 27 ປີ ແລ້ວກໍອ້າຍເພັດນະກໍປະມານ 29 30. ແລ້ວກໍລາວກໍ 30 ປາຍ ເອື້ອຍໝູ່ນັ້ນ. ມຶງຈະເອົາເງິນໃສກໍ 27 28 ເທົ່າ 75 ແຕ່ອີຄອນມັນກໍຍັງ 27. ພໍເລີກເວົ້າເລື່ອງຄົນອື່ນ ເວລາກິນເຂົ້າຈະເວົ້າເລື່ອງຄົນອື່ນ. ສຽງຕູ້ຢູ່ໃສວະ? ເຮົາແປັບເຫັນລາວບໍ່ ແປກກໍເປັນລາວຕອນຜູ້ສາວນະ ໂອ້ຍ ຍັງບໍ່ເວົ້າຫຳ ຄົນຍັງງາມ ງາມ ງາມກວ່າອີຄອນອີກ. ມັນງາມເດ້ຕະກີ້ເນາະ ມັນງາມ ໂຕນ້ອຍບາງໆເນາະ ນ້ອຍໆບາງໆ ເຄື່ອງຂອງລາວ. ເຫຼືອມັນກໍມີນ້ອງໜຶ່ງເນາະ ເນາະ ອ່ອນແອນເນາະ ລູກມາ ລູກຊາຍມັນ. ຫຼັງຈາກທີ່ບໍ່ໄດ້ກິນເຂົ້ານີ້ ຕູບຫຼາຍມື້ພີ່ນ້ອງເອີຍ ແຕ່ອຳມາລາບໍ່ຢູ່ກໍໄປມາກິນ ເຈົ້າຂອງຕູບບໍ່ຢູ່. ມື້ນີ້ໄດ້ມາກິນອີກຄັ້ງ ເອີ ກັບບັນຍາກາດຝົນຕົກ ເຮົາກໍເຊົາ. ຄັນບັນຍາກາດແບບນີ້ຄຸມື້ກໍເຂົາຢູ່ເນາະ. ເຮົານອນຫຼັບແລ້ວ ມື້ຄືນນີ້ເຮົາຮ້ອນຢາກຕາຍ ເຮົາເມື່ອຍ ຕອນເດີນມາອອກມານອນຢູ່ ມີຍຸງແຕັບໆ ແຕັບໆ ຢູ່ ຂ້າງນອກນະ. ຍຸງວ່າເປັນໃຜ ເອົາມາຫົດສວນຈະໄດ້ເຫັນພໍ້ໂລດ. ມັນແມ່ນມີສຽງຂີດ ສຽງຕີຍຸງແລ້ວເດີ ຕຸບຕັບ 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 ຫຶ ສຽງໂຄມແບບວ່າສະເລີນນອນ. ໄປ ຍັງໄປທ່ຽວຢູ່ພີ່ນ້ອງ ໄປທ່ຽວວັນໄຫຼຢູ່ບໍ່ຝັ່ງໄທ? ບໍ່ໄດ້ໄປໃສເລີຍປີນີ້ ບໍ່ຢາກໄປຫຼິ້ນຊຸຍກັບ ນັ້ນບໍ່ໄດ້ໄປ ຫາກຢູ່ຊຸຍເຫີດເລີຍ ຢູ່ຊຸຍເຂົາເປີດທ່ຽວເລີຍ. ເຫັນເຂົາໄປເລີຍ ຊຸຍ ແພອີ່ຫຍັງວະ? ເຂົາເປີດບູດເປີດຫຍັງບໍ່? ເອີ ເຂົາປູດເບິດ. ໄວ້ນ້ຳມັນແພງ. ທີ່ເສຍຊາກໍຍາກພີ່ນ້ອງເນາະ ນ້ຳມັນແພງ. ກໍຫຼິ້ນຢູ່ ແຕ່ໄປໄກກວ່າແຖວເຮົາບໍ່ມີບ່ອນຫຼິ້ນ. ຄັນຂີ່ລົດເຂົ້າກາຍທາງໃຫ້ເຮົາຫົດກໍບໍ່ຄ່ອຍຫຼາຍເນາະ. ບໍ່ຄ່ອຍຂີ່ລົດ. ມັນບໍ່ມີບ່ອນເປີດແລ້ວເຂົາບໍ່ໄປເດ້. ບໍ່ຄືແຕ່ກີ້. ກິນເຂົ້າກິນນ້ຳ. ເຂົາດ່າ.